ມື້ນີ້ມາຢາໃສ່ຊຸດງາມຫຼາຍ ຊິໄປໃສນໍ ນ້ອງມາຢາເອີຍ? ຊິໄປຕະຫຼາດຫັ້ນເອງນະ ສົມພໍຈຶ່ງເຮັດງາມມາແທ້ວ່າ. ພໍໄປຮອດຕະຫຼາດກໍເຖິງກັບສະເງຶກເລີຍ ຢືນເປັນຊົ່ວໂມງກວ່າໆ ເພາະວ່າໄປເຈີເປັດນ້ອຍ ແລ້ວກໍໄກ່ນ້ອຍ ເພິ່ນວ່າ. ບໍ່ຢາກຊິໄປໃສເລີຍມາຢາ ເສຍເວລາເປັນຊົ່ວໂມງກວ່າໆ ແລ້ວຈຶ່ງເຂົ້າໄປໃນຕະຫຼາດ. ພໍຕາຍ່າງຂາຍ່າງເຂົ້າໄປຕະຫຼາດເທົ່ານັ້ນລະ ແມ່ຄ້າຈັກຊິຮ້ອງມາທາງໃດກໍມີ ຮ້ອງຈາກທາງນີ້ ຮ້ອງຈາກທາງນັ້ນ ຮ້ອງຈາກແຈທາງນູ້ນທາງນີ້ເລີຍກໍມີເນາະ. ຮ້ອງມາໃສ່ ເຮົາກໍຄິດວ່າເຮົານີ້ເປັນຄົນດັງ ແລ້ວເຮົາກໍແບບຢາກແອັກຈັກໜ້ອຍແລ້ວນະ. ແຕ່ແມ່ຄ້າເພິ່ນຮ້ອງມາໃສ່ວ່າ ເອົາຜັກຊ່ວຍແດ່ ເອົາໄກ່ຊ່ວຍແດ່ ເອົາໄຂ່ຊ່ວຍແດ່ ເອົາປາຊ່ວຍແດ່ ຄິດວ່າເປັນ FC ເຮົາ. ພໍດີມື້ນີ້ຕັ້ງໃຈວ່າຊິພາມາຢາເນີ້ຍມາເລາະຊື້ຜັກ ເລາະຊື້ອາຫານການກິນນີ້ແຫຼະເນາະ. ເອົາຜັກນີ້ເນາະມາຢາເນາະ ຈັ່ງປອດສານພິດດີ. ຊິລີແມ່ນບໍ່? ເອົາລະ ບຣອກໂຄລີແມ່ນແລ້ວ. ເອົາຈັກ ມາຢາ ມາຢາ. ກະເປົາເທ່ບໍ່ ອາຈານຄິດທີ່ນີ້ ເລາະທັງຕະຫຼາດ ໃສ່ກະເປົານີ້ແຫຼະ.